ຕອນນີ້ເຮົາມາຮອດຮ້ານອັນຂະໜົມຈີນເຈັດສີເນາະ ຫຼືວ່າພາສາທາງບ້ານເຮົາເອີ້ນວ່າເຂົ້າປຸ້ນ. ມາ ດຽວເຮົາຊິພາມາເບິ່ງວ່າມີສີໃດແດ່ໃຫ້ເພິ່ນຂາຍເນາະ ເພາະວ່າເພິ່ນເຮັດແຫ້ງແບບຄ້າຍໆຄືເຮົາຊິຊື້ໄປກິນຢູ່ບ້ານຈັ່ງຊີ້ນະ ເຮົາຊິເອົາເມືອຊີ້ນະ. ສົ້ມ ໜ້າຮັກປຸ້ງປິ້ງເນາະ ສີຟ້າເນາະ. ແລ້ວກໍອັນນີ້ຈະເປັນຂອງຝາກ ຈະເປັນຂະໜົມອີ່ຫຍັງ ອັນນີ້ໝາກຂາມ ເຂົາເອີ້ນວ່າໝາກຂາມ ບ້ານເຮົາເອີ້ນວ່າໝາກຂາມ ມັນຈະແມ່ນ ເຂົາເອີ້ນຫຍັງກະ ກ້ວຍໝາກຂາມ ກ້ວຍ ກ້ວຍ. ຈະອອກມາແຕ່ວັດເນາະ ກໍຈະມາກິນເປັນພວກເຝີ ພວກຕຳບັກຫຸ່ງເນາະ. ອັນນີ້ເປັນພວກຜັກເນາະ ອັນນີ້ຈະເປັນພວກຜັກເນາະ ພວກຜັກກັບ ມັນຈະມີຜັກ ອັນນີ້ຈະເປັນອີ່ຫຍັງເກາະ ເຂົາຮ້ອງອີ່ຫຍັງເກາະ ຖົ່ວຂຽວ ຖົ່ວຂຽວ ບ້ານເຮົາ ບໍ່ແມ່ນຖົ່ວງອກ ຖົ່ວງອກເນາະ. ອັນນີ້ຈະເປັນສະຫຼັດເນາະ ອັນນີ້ຈະເປັນສະຫຼັດ ຄືກັນກັບບ້ານເຮົາບໍ່? ກໍຄືກັນເນາະ. ອັນນີ້ກໍຈະເປັນໝາກຖົ່ວ ອັນນີ້ເຂົາຮ້ອງອີ່ຫຍັງເກາະ ຜັກກາດດອງ ກາດດອງ ຜັກກາດດອງ. ອັນນີ້ເດ ຜັກຫອມ ອັນນີ້ຜັກຫອມເນາະ. ອັນນີ້ກໍເປັນຜັກອີ່ຕູເນາະ. ລົດຊາດຈະເປັນຈັ່ງໃດ ເຮົາໄປຖ້າເບິ່ງກ່ອນ. ຕອນນີ້ເຮົາລໍຖ້າຢູ່ເນາະ ຈະພັກກ່ອນ ດຽວຈະມາ ເນາະ ເຊິ່ງມັນຈະມີສີຕາມນີ້ເລີຍ ຂະໜົມຈີນເຈັດສີ ຂະໜົມຈີນເຈັດສີເດີ. ເອົາ ຣີວິວຕໍ່ ຣີວິວຕໍ່. ພາສາລາວກໍຄືເຂົ້າປຸ້ນ ເຂົ້າປຸ້ນເຈັດສີ ເຂົ້າປຸ້ນເຈັດສີ. ມາກິນຢູ່ໃສມື້ນີ້? ມີເຈັດສີເນາະ ຢູ່ໄທແຕ່ບໍ່ຮູ້ຢູ່ໃສ. ມີຫຼາຍສີເດ້ ເຂົາ ບໍ່ຮູ້ຢູ່ໃສ. ກັບເມືອໄດ້ເປັນ.